ຄືຄົນຮູ້ຫຼາຍແລ້ວ ຜູ້ບ່າວໄທຊິມາທ່ຽວຫຼາຍ ກະຊິເອົາບໍ່? ຄັນຜູ້ບ່າວໄທລົມຊິເອົາບໍ່? ເອົາ. ເອົາ ຄ່າດອງແພງເດ້ລູກເອີຍ. ເອົາ. ໂອ້ ນອກຈາກເງິນແລ້ວ ນອກຈາກເງິນນະ ຖ້ວຍ 15 ໃບ ໄກ່ 15 ໂຕເທົ່ານັ້ນລະ. ຖ້ວຍ 15 ໃບ. ຖ້ວຍ 15 ໃບ ເປັນຫຍັງຈັ່ງເອົາ 15? ເອົາຮີດລູກ. ຮີດ ຕ້ອງເອົາ 15. ໄກ່ກໍ 15 ໂຕ. ໂຕຈຽບໆ ນ້ອຍໆ ສ່ຳແຂນນີ້ກໍໄດ້ບໍ່? ເອີ ໄດ້ຫັ້ນແຫຼະ ແລ້ວຮີດ ຊິວ່າ. ເອີ ໃຫ້ແລ້ວ ໝໍ້ອີກສອງໜ່ວຍ. ໝໍ້ນີ້ໝໍ້ຫຍັງແມ່? ໝໍ້ນີ້ ໝໍ້ເຮົາແກງຄູ່ມື້ນັ້ນແຫຼະ. ໝໍ້ແກງ ໝໍ້ຫຍັງ. ເບຍບໍ່ມີແຕ່ເກົ່າ ດຽວນີ້ເອົາແລ້ວລູກເອີຍ. ເອີ ເພາະວ່າເຂົາເຈົ້າຫັນມາກິນເບຍເນາະ ແຕ່ກ່ອນຊິກິນເຫຼົ້າໄຫບໍ່? ກິນເຫຼົ້າໄຫແຕ່ເກົ່າ. ແຕ່ກ່ອນມີ ເອົາຄົນແບບໃດ? ເອົາຄົນບ້ານດຽວບໍ່ ຫຼືວ່າແບບໃດ? ໃສກໍເອົາໝົດ ແລ້ວເຂົາມັກລູກ. ບໍ່ຕິ. ຕອນນີ້ມີຄົນມາລົມຢູ່ບໍ່ຜູ້ນີ້? ບ່າວບ້ານນາກາຍ ຢ່າເຮັດໃຈດຳ ຜ່ານມາຄູນຄຳ ແວະແດ່ເດີ ຢ່າໃຈດຳຫຼາຍ ກະຮູ້ຢູ່ດອກ ວ່າເພິ່ນບໍ່ໄດ້ໃສ່ໃຈ ຮັກຂອງເພິ່ນຢູ່ກັບຜູ້ໃໝ່ ບໍ່ແຄດອກແຄ່ແຟນເກົ່າ ແຕ່ບໍ່ໄດ້ ຢູ່ບ້ານດົງນາຄຳຄືເກົ່າ ພີ່ນ້ອງເອີຍ. ກະຫຼັງຈາກທີ່ເຮົາຮ່ວມສະເຫຼີມສະຫຼອງມື້ຄືນນີ້ກະ ປາດໂຕ ສຸດຍອດຂອງຄວາມມ່ວນ ຄວາມມ່ວນຄວາມຊື່ນ. ມື້ນີ້ກໍຍັງຢູ່ທີ່ບ້ານດົງນາຄຳອີກຄືເກົ່າ ຈົນແລງພີ່ນ້ອງ ຍັງບໍ່ທັນໄດ້ກັບຢູ່ເນາະ. ກະທັກທາຍສະບາຍດີກັນ ດຽວເຮົາເລາະເບິ່ງບ້ານດົງນາຄຳຈັກໜ້ອຍໜຶ່ງ. ກະມາຫຼາຍເທື່ອແລ້ວນະ ແຕ່ວ່າບໍ່ໄດ້ເລາະເບິ່ງບ້ານເບິ່ງເຮືອນເພິ່ນຈັກເທື່ອ. ມື້ນີ້ດຽວເຮົາຊິເລາະເບິ່ງຈັກໜ້ອຍໜຶ່ງເນາະ ກັບບັນຍາກາດບ້ານດົງນາຄຳໃນຊ່ວງຍາມແລງໆ. ບ້ານດົງນາຄຳນີ້ກໍຖືວ່າເປັນບ້ານໜຶ່ງທີ່ ຄືວ່າຈັ່ງໃດ ເປັນບ້ານທີ່ມີການກະເສດທີ່ດີທີ່ສຸດເລີຍແຫຼະເນາະ ໂດຍສະເພາະແມ່ນການປູກເຂົ້າ ແຕ່ລະປີນີ້ ແຕ່ລະເຮືອນນະ ໄດ້ 300-400 ເປົາ. ປີນີ້ຜົນຜະລິດເພິ່ນໄດ້ຫຼາຍແຮງເລີຍພີ່ນ້ອງ ໄດ້ເຮືອນລະ 300-400 ພຸ້ນນະ. ເບິ່ງ ໂອ້ ສວນຜັກເພິ່ນ ຜັກສະຫຼັດ ຜັກກາດ ມີຜັກບົ່ວເລີຍ ອັນນີ້ບ້ານເຮົາເອີ້ນຜັກບົ່ວເລີຍພີ່ນ້ອງ. ງົວຄວາຍ ເຟືອງເຂົ້າ ເຟືອງເຂົ້າທີ່ເພິ່ນເອົາໄວ້ລ້ຽງເນາະ. ເຮືອນຊານເຂົາເຈົ້າກໍຫຼັງບັກໃຫຍ່ກໍ ເຮືອນແຕ່ລະຫຼັງກໍແໜ້ນໜາຖາວອນ ກໍຖືວ່າເປັນບ້ານພັດທະນາສົມຄວນເລີຍເນາະ. ພໍ່ ຢູ່ໃສເຮືອນສາວເສີມ? ສາວເສີມບໍ? ສາວເສີມບໍ? ສາວຫຍັງເກາະ? ເສີມບໍ ຫຼືເສີຍ? ເສີມເນາະ ຫຼັງນີ້ບໍ? ເອີ ເສີຍ ເສີຍລະນ້ອງຜູ້ສາວຫັ້ນເນາະ. ເອີ ຢູ່ໃສນໍ? ຫຼັງພຸ້ນບໍ? ຫຼັງພີ້? ຫຼັງນີ້ເນາະ. ສະບາຍດີ. ສາວເສີຍຢູ່ບໍ່? ມາເດີ ເມືອປະແລ້ວເດ້ນີ້ ມາຂອບເມືອໄດ້ນີ້. ອໍ ທາງນີ້ເພິ່ນຊິເປີດຮ້ານຂາຍນັ້ນເນາະ ຂາຍເຄື່ອງສຳອາງ. ຍັງລ້າງມື. ເຮັດກິນຢູ່ເສີຍ. ໃສບ່ອນເຮັດກິນ? ສຳບາຍດີ. ໃສບ່ອນເຮັດກິນ? ພາອ້າຍໄປບ່ອນເຮັດກິນແມ. ຮະ? ປູມັນຮົກບໍ? ໝູ່ເຈົ້າອີກຜູ້ໜຶ່ງເດ້. ອ້າຍມາຕາມຫາຄົນແຈກຕິບ. ໄປບໍ່? ໄປ ໄປ ໄປ. ອັນອ້າຍເຈົ້າລະຊື່ຫຍັງເກາະ? ອ້າຍເຈົ້າລະຊື່ຫຍັງເກາະ? ເສີມ. ເສີມ ເຈົ້າລະເສີຍ. ແມ່ນ. ເສີຍແຕ່ບໍ່ເສີຍ. ແມ່ນ. ເອີ ແບບປົກກະຕິເສີຍນີ້ຊິຢູ່ລ້າໆກໍ ເອີ ແຕ່ນີ້ບໍ່ເສີຍເດ້ພີ່ນ້ອງ. ນີ້ ພີ້ໄວລຸ້ນ ໄວລຸ້ນ ໄວລຸ້ນບ້ານດົງນາຄຳ. ໂອ້ ຄັກ ຄັກ ຄັກ. ບໍ່ມີໂຕງົວ 300,000 ຂາຍບໍ່ເນາະ ບ້ານມື້ນີ້ເນາະ? ມີຢູ່ບໍ່? ແມ່ນຜູ້ໃດເນາະ ຢາກຂາຍງົວໂຕ 300,000 ນີ້? ແມ່ ມີງົວໂຕ 300,000 ຂາຍບໍ່? ເຮືອນຫຼັງໃດທີ່ເຮົາມາຊື້ງົວລາວຕອນນັ້ນນະ? ຈັກແລ້ວ. ໂອ້ ໂຕ 300,000 ໜຶ່ງເດ້. ຫັ້ນເດ້ ໂຕ 300,000 ເອົາແລ້ວແມ່. ໂອ້ ນີ້ໆ ເບິ່ງ ກຳລັງເບິ່ງໜ້າຢູ່ນີ້ພີ່ນ້ອງ ນີ້ໆ ໂຕ 300,000 ເບິ່ງ ດຽວຊິໄປເອົາເບິ່ງ ດຽວຊິພາຜູ້ສາວໄປຈັບເອົາ. ມາ ບ້ານດົງນາຄຳພີ່ນ້ອງ ຖືວ່າສຸດຍອດເລີຍ ໃນຊ່ວງຍາມແລງໆ ແບບນີ້. ໂອ້ ໜັງງົວ ໜັງຄວາຍ ຄວາຍເນາະນີ້ເນາະ. ໂອ້ ແກ້ມເຫຼົ້າຄັກຢູ່ໄດ໋ນີ້. ມັດເທົ່າໃດອັນນີ້ຫະ? ຮະ? ມັດ 12,000. ມັດ 12,000. ເຂົາຄືຂາຍຖືກແທ້. ມັດໜຶ່ງ 12,000. ມາ ແກ້ມເຫຼົ້າຂາວຄັກແທ້ເດີນີ້. ໜັງຄວາຍພີ່ນ້ອງເອີຍ. ໂອ້ ເພິ່ນໜ້າຈະແທກເອົາຕາມອັນເຊັນຕິແມັດນີ້ ຖ້າມັນຍາວລະຂາຍແພງນີ້ນະ. ເດ້ ເພິ່ນມີໄມ້ແມັດແທກນຳນີ້ ແມ່ນບໍ່? ເອົາແມັດແທກແນວນີ້ແມ່ນບໍ່? ແມ່ນ. ຄັນຮອດອັນນ່າ 30 ເຊັນລະແມ່ນຈະແພງຂຶ້ນ. ຄັນວ່າໂຕສັ້ນໆ ກຸດດຸດແບບຊີ້ນີ້ກະຊິຖືກລົງນີ້ນະ. ເດ ເພິ່ນມີແມັດອີ່ຫຼີໄດ໋ນີ້ເດ້ນີ້. ແທກນີ້ເສັ້ນສັ້ນໆນີ້ ເສັ້ນສັ້ນໆແບບນີ້ນີ້ 10 ເຊັນນີ້ກະຊິຖືກໜ້ອຍໜຶ່ງ. ໂອ້ ມື້ແລງຕຽມອັນນັ້ນອີກບໍ່ນີ້ ແຫ່ທຽນອີກບໍ່? ແມ່ນ. ອັນຍັງບໍ່ແລ້ວຢູ່ເດ້ພີ່ນ້ອງເອີຍ. ຍັງບໍ່ແລ້ວ ຍັງ ມື້ແລງເປັນມື້ວັນສິນ ເພິ່ນກະຊິໄປແຫ່ທຽນກັນ. ໃສ ຮັລໂຫຼ ຈັກໜ່ອຍໄປຫາເດີ ວ່າຊິໄປກິນອັນປີ້ງຂາງົວເຈົ້າ. ໄປຢູ່ໃສເຮືອນລາວ? ແຕ່ເຈົ້າຄືຢູ່ຄົນລະໂຊນແທ້. ຜູ້ໜຶ່ງຢູ່ເໜືອ ຜູ້ໜຶ່ງຢູ່ໃຕ້. ໄປບໍ່ມື້ແລງຫະ? ຫຶ? ໄປໃສ? ເອົາໄປອັນ ບໍ່ມີວົງດົນຕີກໍໄປວຽນທຽນ ວຽນທຽນວຽນທູບ. ໄປ ມື້ແລງເນາະ. ດຽວໃຫ້ນ້ອງໆເພິ່ນພາໄປຫາອີກຄົນໜຶ່ງ. ລາວຊື່ຫຍັງເກາະ? ຊື່ໄລ. ນ້ອງໄລເນາະ. ແມ່ນ. ຈື່ທ່າເຕັ້ນຕົວເອງຢູ່ບໍ່ມື້ຄືນນີ້? ນີ້ ໂອ້ ມີເຮືອນຫຼັງໜຶ່ງ ເຮືອນຫຼັງນີ້ບໍ່? ອັນລາວ ອັນລາວມາເຂົ້າຢູ່ມື້ນັ້ນນະ. ລາວເຊາະເຂົ້າຢູ່ນີ້ແຫຼະ. ລາວແຕ່ງງານແລ້ວແມ່ນບໍ່? ຍັງ. ຜູ້ສາວບໍ່? ແຕ່ວ່າອ້າຍມາລອບຫຼັງນີ້ຄືລາວອາຍເດ້ ລາວອາຍແລ້ວກໍບໍ່ເວົ້ານຳອ້າຍເລີຍ. ຢູ່ໃສເຮືອນນະ? ຢ່າວ່າໄດ້ຢູ່ອັນ ປູ້ ຢູ່ເຮືອນນາງອຳພຸ້ນ. ວ່າແຕ່ເຮັດຫຍັງກິນ? ແກງປາ. ໂອ້ ບ້ານເຮົາເອີ້ນຫຍັງປານີ້? ກ້າ ກ້າ ກ້າຫວາ? ຂໍອະນຸຍາດເດີ ກ້າເນາະ. ໂອ້ ເບິ່ງກ່ອນ ເບິ່ງກ່ອນ. ໂອ້ ໄປເຮັດແນວໃດເອົາອັນນີ້ຫະ? ຊ້ອນເອົາ ຊ້ອນ. ຫູ ແກງໃສ່ຜັກເນົ່າ. ຜັກເນົ່າ ຫຼືວ່າຜັກຄະ ໜໍ່ໄມ້ ໜໍ່ໄມ້ ແກງໃສ່ໜໍ່ໄມ້. ນີ້ພີ່ນ້ອງ ຄັກໆໆ ອາຫານບ້ານເຮົາ ຫາກິນ ຫາຢູ່ຫາກິນຕາມທຳມະຊາດແບບຊີ້ແຫຼະ. ເອົາຕາມຫ້ວຍ ຕາມຮ່ອງ ຕາມໜອງ. ບໍ່ໄດ້ລ້ຽງ ຢາກໄດ້ໄປຫາເອົາ. ຄັນບໍ່ໄປຫາກໍແມ່ນບໍ່ໄດ້ກິນ. ແມ່ນລະ. ຜູ້ໃດເປັນຜູ້ຫາໝານທີ່ສຸດໃນເຮືອນນີ້? ນີ້ແຫຼະ ເມຍ. ນັ້ນ ເອົາ ອັນໃດກໍຢູ່ໃນນີ້ເບິດເນາະ. ຈັກແຕ່ງຢູ່ຄົວກິນ ປານນັ້ນວ່າເມຍຂ້ອຍບໍ່ໄດ້ມີວຽກຫຍັງດອກວ່າ. ແຕ່ຫຼາຍກວ່າໝູ່. ອັນນີ້ແຫຼະມະນຸດນີ້ນະ ມະນຸດເມຍ. ເອົາ ນີ້ຄື ອັນນີ້ກໍຄືເສັ້ນທາງເຂົ້າໄປສູ່ພະທາດພີ່ນ້ອງ ພະທາດອິນພົມສິງຄູນພະຈັນເນາະ. ນີ້ຕາມນີ້ເລີຍ ທີ່ບ່າວຕຽງຄຳມາພາເພິ່ນບູລະນະເນາະ. ນີ້ພາບເກົ່າໆຂອງພະທາດເນາະ ກໍຈະມີແຕ່ໂຕອົງພະທາດ ແລ້ວກໍແບບຕັ້ງຢູ່ຕາມກໍໄຜ່ມຽງອ້ອມຊື່ໆເນາະ. ພໍບ່າວຕຽງຄຳລະດົມທຶນເຂົ້າມາ ກະຈະໄດ້ເທພື້ນ ແລ້ວກະມີຮົ້ວມີຫຍັງຄັກແນ່ ກະ ໄດ້ຮັບການພັດທະນາຫຼາຍຂຶ້ນເນາະ ໃນຊ່ວງຫຼັງໆມານີ້ຄົນກໍຮູ້ຈັກຫຼາຍ. ບ່າວຕຽງຄຳກໍດີໃຈໄດ໋ທີ່ໄດ້ເປັນສ່ວນໜຶ່ງໃນການຮ່ວມກັນສ້າງສາພັດທະນາຮີດຄອງປະເພນີ ແລ້ວກະວັດທະນະທຳ ແລ້ວກະສິ່ງສັກສິດຢູ່ພາຍໃນໝູ່ບ້ານນີ້ເນາະ. ກະຖືວ່າມັນກະເປັນ ເຂົາເອີ້ນວ່າເປັນພະທາດທີ່ສະແດງເຖິງອີ່ຫຍັງ ສູນລວມຈິດໃຈຂອງຊາວບ້ານດົງນາຄຳ ພີ່ນ້ອງ. ບ່າວຕຽງກໍດີໃຈ ດີໃຈທີ່ເປັນສ່ວນໜຶ່ງ ແລະ ເຂົາເຈົ້າກໍຈື່ຈຳຄຸນງາມຄວາມດີຂອງພວກເຮົາໄວ້ຕະຫຼອດໄປເລີຍເນາະ. ນີ້ ບ້ານດົງນາຄຳ ງາມ ບ້ານເຮືອນເຂົາເຈົ້າຄັກໆເດ້ ບ້ານເຮືອນ. ນີ້ເບິ່ງແມ ສຸດຍອດເລີຍ ບ້ານເຮືອນເຂົາເຈົ້າ ມີແຕ່ຫຼັງໃຫຍ່ໆ. ອັນນີ້ເຮືອນໃຜ? ເຮືອນແມ່ ບໍ່ແມ່ນເຮືອນລູກເນາະ ລູກບໍ່ມີສິດເລີຍ ເຮືອນແມ່ຢ່າງດຽວ. ແມ່ເປັນຜູ້ເຮັດແລ້ວ ລູກນີ້ແຫຼະ ລູກນີ້ຄັນເອົາຜົວແລ້ວກໍໄລ່ອອກເຮືອນໂລດແມ່ນບໍ່? ຢູ່ແຖວນີ້. ສຳບາຍດີ ຜູ້ສາວ. ເປັນແນວໃດເມື່ອຄືນນີ້ ເອົາເງິນໄປແຈກຜູ້ບ່າວເບິດແມ່ນບໍ່? ຕື່ນເຊົ້າມາເປັນແນວໃດ? ຕົ້ມໝີ່ ຕົ້ມໝີ່. ອ້າຍບອກແລ້ວຢ່າສູ່ໃຈໃຫຍ່ ໃຈໃຫຍ່. ຕອນເມົາແລ້ວເປັນຄົນມີເງິນຂຶ້ນມາທັນທີ. ໂອ້ ແມ່ເຫັນແລ້ວບໍ່ ອັນລູກສາວເຈົ້າໄປແຈກເງິນຜູ້ບ່າວ? ແມ່ບໍ່ເຫັນ ແມ່ບໍ່ໄດ້ໂທລະສັບ ແມ່ບໍ່ໄດ້ໂທລະສັບເນາະ. ໂດຍ. ໂອ້ ລູກສາວເຈົ້າລັກເອົາລອຍ ເອົາເງິນຂາຍເຂົ້າເຈົ້າປີນີ້ໄປແຈກຜູ້ບ່າວ 4 ລ້ານ. ເຮົາຟ້ອງເຈົ້າກໍໄດ້ ເຈົ້າ ບໍ່ຊັ້ນລະເຈົ້າຈ່າຍມາໃຫ້ອ້າຍ ອ້າຍຊິບໍ່ບອກແມ່ເຈົ້າ. ໂອເຄ ບອກແລ້ວ ບໍ່ແລ້ວ ບໍ່ທັນລະ ບໍ່ທັນແລ້ວ ບໍ່ທັນແລ້ວ ບໍ່ທັນແລ້ວ. ໂອ້ ນ້ອງໄລມີເອື້ອຍອ້າຍນ້ອງຈັກຄົນກໍລະ? ມີຫ້າບໍ? ຫັ້ນ ບໍ່ຈື່ຮອດອ້າຍນ້ອງຕົວເອງບາດນີ້. ເອົາເອື້ອຍໄດ້ສັກ ຫ້າກັບ ຫ້າທັງຜູ້ເຈົ້າຂອງ ຫ້າທັງເຈົ້າຂອງ. ຜູ້ຊາຍຜູ້ດຽວ ຜູ້ຊາຍຜູ້ດຽວ. ກະຫັ້ນຜູ້ຍິງເບິດ ໄດ້ແຕ່ຄ່າດອງ. ອັນນີ້ນີ້ຄ່າດອງຊິເອົາເທົ່າໃດ? ບໍ່ຮູ້. ຄຳຈັກບາດນີ້? ບໍ່ໄດ້ຄຳ ບໍ່ເຄີຍໄດ້ຄຳ. ໂອ້ ຄຳບໍ່ເອົາ ຄຳບໍ່ເອົາກໍໄດ້ ລູກສາວຂີ້ຫຼາຍ ບໍ່ເອົາຄຳ. ໂອ້ ເນາະ ແລ້ວຫຼ້າແລ້ວ ບໍ່ໄດ້ແລ້ວຫຼ້າເອີຍ ຄຳ. ບໍ່ໄດ້ກໍບໍ່ເອົາ ຄຳບໍ່ເອົາກໍຢ່າ ຄະແນນໄດ້ຜົວເນາະ. ເອົາສູດນີ້ໂລດ. ຄັນອີ່ແມ່ເວົ້າຄ່າດອງແພງໆ ກໍຂວັດຂ້າງແລ້ວແນ່ ຢ່າເວົ້າຫຼາຍ ຢ່າເວົ້າຫຼາຍວ່າຊິ ເຮົາຊິບໍ່ໄດ້ຜົວ. ເວົ້າແນວນັ້ນເລີຍ. ເອົາຄ່າດອງຫຼາຍ ແບບລູກສາວຂີ້ຫຼາຍກໍບໍ່ເອົາ. ໂອ້ຍ ຄົນເຮົາຂໍພຽງແຕ່ມີຄົນມາມັກມາຮັກ ແລ້ວກໍຫວັງສ້າງຖານະ ສ້າງຄອບຄົວ ແລ້ວກໍຮັກລູກເຮົາຈິງໃຫ້ໂລດແມ່ເອີຍ. ບໍ່ຕ້ອງເອົາຄ່າດອງກໍໄດ້ ໄປຢູ່ນຳເຂົາເລີຍລະວ່າຊິ ບໍ່ໄດ້ບໍ່ເນາະ? ຢ່າງໜ້ອຍກໍໄດ້ເງິນຄ່ານ້ຳນົມຈັກ 500,000 ບໍ່? ໜ້ອຍໂພດເນາະ. ເອົາ ເຈົ້າ ສົມມຸດວ່າເຈົ້າຄິດໃນໃຈເຈົ້ານີ້ ຜູ້ບ່າວມີເງິນຈັກລ້ານຈັ່ງມາຂໍໄດ້? 50 ລ້ານ 50 ລ້ານ 50 ລ້ານປະຫານໃຈ 10 ລ້ານກໍບໍ່ພໍຄ່າເຂົ້າປຸ້ນເນາະ. ແມ່ນ. ໂອ້ ມັນແພງເດ້ ມັນແພງດຽວນີ້ຫາ. ຄຳບໍ່ເອົາ ນ້ອງຊື້ເອງ. ເຂົ້າໄດ້ເອົາບໍ່? ເຂົ້າກໍບໍ່ເອົາກໍໄດ້ເນາະ ຢູ່ບ້ານເຮົາມີນາຫຼາຍ. ເອົາ ຮີດຄອງປະເພນີໄປແລ້ວ ດຽວຊິຖາມຮີດຂອງບ້ານເຂົາເຈົ້າອີ່ຫຼີ ດຽວຊິຖາມລອງເບິ່ງວ່າຮີດຂອງບ້ານເຂົາເຈົ້າເປັນຈັ່ງໃດ ດຽວບ່າວຕຽງຄຳຖາມໃຫ້ຟັງ. ດຽວ EP ນີ້ ດຽວບ່າວຕຽງຄຳຊິຖາມແມ່ຈັກໜ້ອຍໜຶ່ງເນາະວ່າ ຮີດຄອງໃນການສູ່ຂໍບໍ່ ຫຼືວ່າການແຕ່ງງານຢູ່ບ້ານດົງນາຄຳນີ້ ເຂົາເຈົ້າມີອີ່ຫຍັງແດ່ເນາະ. ປົກກະຕິລູກຄົນທີ່ເອົາຜົວຫັ້ນ ຮຽກຄ່າດອງແນວໃດຕອນນັ້ນນະ? ຄ່າດອງຕອນນັ້ນນະ ໂດຍ 7 ລ້ານ. 7 ລ້ານ ຈັກປີລະ? ໂອ້ຍ 10 ປາຍປີແລ້ວເນາະ. ໂອ້ 10 ປາຍປີແລ້ວ ບວກລົບຄູນຫານ ຄູນສາມ ສາມເຈັດ 21 21 ລ້ານ ຄູນໃຫ້ສາມ ອັດຕາເງິນເຟີ້. ຕອນນັ້ນໄດ້ຄຳບໍ່? ບໍ່ມີ. ຄຳບໍ່ມີ. ແລ້ວມີອີ່ຫຍັງອີກແມ່ ນອກຈາກເງິນແລ້ວ? ນອກຈາກເງິນນະ ໂດຍ ຖ້ວຍ 15 ໃບ ໄກ່ 15 ໂຕເທົ່ານັ້ນລະ. ຖ້ວຍ 15 ໃບ. ຖ້ວຍ 15 ໃບ. ເປັນຫຍັງຈຶ່ງເອົາ 15? ເອົາຮີດລູກ. ຮີດ. ຕ້ອງເອົາ 15. ໄກ່ກໍ 15 ໂຕ. ເອີ. ໂຕຈຽບໆນ້ອຍໆ ສ່ຳແຂນນີ້ກໍໄດ້ບໍ່? ເອີ ໄດ້ຫັ້ນແຫຼະ ແລ້ວຮີດ ຊິວ່າ. ເອີ ໃຫ້ແລ້ວຮີດເນາະ. ໂອ້ ກະໂພດບໍ່ເນາະ ເອົາມານ້ອຍຫຼາຍກໍອາຍບໍ່ເນາະ? ບໍ່ອາຍ ອາຍແນວໃດ ມາທາງເຈົ້າບ່າວກໍບໍ່ມີ ເຮັດແນວໃດຊະ? ເອີ ກະຢ່າເຂົາເນາະ. ມີຖ້ວຍ 15 ໃບ ໄກ່ 15 ໂຕ ໝູອີກ 15 ໂຕບໍ່? ໝູສອງໂຕ. ເອີ ໝູລະສອງ. ເປັນຫຍັງຈັ່ງເອົາສອງ? ຮີດມັນ ຮີດສ່ຳຫັ້ນອີກ. ເອີ ແລ້ວກໍໝໍ້ສອງໜ່ວຍ. ໝໍ້ອີກສອງໜ່ວຍ. ໝໍ້ນີ້ໝໍ້ຫຍັງແມ່? ໝໍ້ນີ້ ໝໍ້ເຮົາແກງຄູ່ມື້ນີ້ແຫຼະ ໝໍ້ແກງ ໝໍ້ນີ້. ເອີ ເທົ່ານັ້ນແຫຼະ. ໂອ້ ໂຕກົ້ນດຳໆກໍບໍ່ເອົາ? ບໍ່ແລ້ວ ຕ້ອງຊື້ໃໝ່ຢ່າງດຽວເນາະ. ເຮັດດອງໃໝ່ເດ້ເນາະ. ເອີ ເພື່ອໃຫ້ເຂົາເຈົ້າອອກເຮືອນແມ່ນບໍ່ ໂຕນີ້? ຜ້າອີກ? ບໍ່ມີ ຜ້າບໍ່ມີ. ແມ່ນຫຍັງອີກ ອີກສອງອັນນະ? ມີເທົ່ານັ້ນລະ. ເອີ ເບິດເທົ່ານັ້ນ. ເອີ ກັບໂອໂຕງນ້ຳນົມອັນໜຶ່ງ. ໂອ ໂອຕັ້ງນ້ຳ ຕູ້ຖ້ວຍ ຕູ້ເຂົາຊື້ໃນເມືອງຫັ້ນເດ້. ຕູ້ ຕູ້ຖ້ວຍ ຕັກບາດຄູ່ມື້ນີ້. ອໍ ໂອ ເອີ ຂັນ ຂັນ ໂອ ໂອ ຂັນຕັກບາດ. ເອີ ຂັນໃສ່ບາດນັ້ນ ຈັກໜ່ວຍໂຕນະ? ອັນໜຶ່ງ. ອັນໜຶ່ງ ເບິດເທົ່ານີ້. ເອີ ໝົດເທົ່ານັ້ນລະ. ເອີ ບໍ່ ເຫຼົ້າເບຍເດ້ ບໍ່ໄດ້ເອົາຕິ? ເຫຼົ້າເບຍບໍ່ມີແຕ່ເກົ່າ ດຽວນີ້ເອົາແລ້ວລູກເອີຍ. ເອີ ເພາະວ່າເຂົາເຈົ້າຫັນມາກິນເບຍເນາະ. ແຕ່ກ່ອນຊິກິນເຫຼົ້າໄຫບໍ່? ກິນເຫຼົ້າໄຫແຕ່ເກົ່າ. ແຕ່ກ່ອນມີເຫຼົ້າໄຫ. ດຽວຖາມຕອນພໍ່ກັບແມ່ ມາຂໍແມ່ນີ້ຈັກກີບ? 80 ພັນ. 80 ພັນກີບ. ໂດຍ. ຕິດໜີ້ບໍ່? ບໍ່ໄດ້ຕິດ. ຈ່າຍສົດ. ສະແດງວ່າຄັນຢ່າກັນໄປນີ້ບໍ່ມີໜີ້ຄ້າງແມ່ນບໍ່? ໄປໄດ້ຕາມສະບາຍ. ໂອ້ ນັ້ນແຫຼະລູກ. ຕອນນັ້ນເງິນ 80 ພັນກີບ ເຮົາກໍສາມາດສ້າງຄອບສ້າງຄົວຈົນໄດ້ມີລູກຮອດສີ່ຫ້າຄົນນະແມ່ເນາະ. ໂດຍ. ກໍຍັງຢູ່ນຳກັນໄດ້. ສະແດງວ່າເລື່ອງຄ່າດອງນີ້ ມັນກໍບໍ່ໄດ້ສຳຄັນທໍ່ຈິດໃຈ. ໂດຍ. ທີ່ເຂົາເຈົ້າມັກຮັກເຮົາຈິງ. ຄືພໍ່ນີ້ມາແບບມາດ້ວຍຫົວໃຈເລີຍເນາະ ເຕັມຮ້ອຍເລີຍແມ່ນບໍ່? ຢາກມາສ້າງສາພັດທະນາຄອບຄົວກັບແມ່ນີ້. ເອີ ແມ່ກໍມັກເພິ່ນແຮງເນາະ ຕອນນັ້ນກໍເນາະ. 80 ພັນກໍເອົາຊະແມ່ນບໍ່? ອ້າວ ໝົດບ້ານໝົດເມືອງຊ່ຳນັ້ນ. ເບິດບ້ານກໍເອົາຊ່ຳຫັ້ນ. ຄົນບ້ານດຽວກັນບໍ່ພໍ່? ເອີ. ຄົນບ້ານດຽວກັນ ເຫັນແຕ່ນ້ອຍເລີຍ. ເອີ ເຫັນກັນແຕ່ນ້ອຍເລີຍວ່າ ໂອ້ ມັກແລ້ວຜູ້ນີ້ເນາະ. ເອີ ເອົ້າ ດຽວຍັງມີຫຼາຍຢ່າງຢູ່ຊິຖາມແມ່ກັບພໍ່ເດີ. ເອົາ ບັດນີ້ນີ້ຊິຖາມແບບຊີ້ໄດ໋ ບັດນີ້ ລູກສາວບໍ່ຟ້າວຖາມດອກ ດຽວຖາມພໍ່ກັບແມ່ຢ່າງດຽວ ເພາະວ່າການທີ່ໄປລົມສາວຕ້ອງເຂົ້າພໍ່ກັບແມ່ໃຫ້ໄດ້ຊະກ່ອນ. ຄັນເຂົ້າພໍ່ກັບແມ່ໄດ້ ໂອ້ຍ ລູກສາວສະບາຍ. ເອີ ເພາະວ່າແນວໃດກະ ຄັນວ່າມັກແລ້ວຫັ້ນນະ ແນວໃດກໍມັກຄືເກົ່າແຫຼະ ຕ້ອງຜ່ານພໍ່ກັບແມ່ກ່ອນ. ພໍ່ກັບແມ່ນີ້ມັກລູກເຂີຍຄົນບ້ານດຽວ ບ້ານໃກ້ ຕ່າງເມືອງຕ່າງແຂວງບໍ່? ເອົາຄົນແບບໃດ? ເອົາຄົນບ້ານດຽວບໍ່ ຫຼືວ່າແບບໃດ? ໃສກໍເອົາໝົດ ເລີມເຂົາມັກລູກ. ບໍ່ຕິ. ຕອນນີ້ມີຄົນມາລົມຢູ່ບໍ່ຜູ້ນີ້ນະ? ບໍ່ມີ. ບໍ່ແມ່ນຕົວະເອົາ ອຳເອົາລູກສາວບໍ່ນີ້? ຕົວະ ຍັງບໍ່ມີຜູ້ລົມລູກເອີຍ ລູກສາວຂີ້ຫຼາຍ ບໍ່ມີຜູ້ຊິເອົາເນາະ. ປ້າ ເບິ່ງ ຄົນຂີ້ຫຼາຍວ່ານີ້ ເບິ່ງກ່ອນເດີ. ເຈົ້າກໍວ່າເຈົ້າຂີ້ຫຼາຍຢູ່ບໍ່? ຂີ້ຫຼາຍ. ຮະ? ຄັນຂີ້ຫຼາຍແລ້ວ ຢ່າສູ່ເອົາຄ່າດອງແພງເດ້ ເດີ ເອົາຕາມຮີດຕາມຄອງລະຢ່າເດີ. ໂດຍ. ເອີ ແມ່ເຈົ້າເວົ້າວ່າຄຳບໍ່ຕ້ອງ. ເອີ ຖາມແດ່ວ່າມີຄົນມາສູ້ບໍ່? ສູ້ບໍ່ໄດ້ລູກ ຮີດລາວເທິງ. ໂອ້ ໄດ້ກິນສອງ ສອງໄປມີແຕ່ຄວາຍນັ້ນນະ. ເປັນແນວໃດກິນສອງນີ້ ຍັງບໍ່ເຂົ້າໃຈ. ອ້າວ ມື້ສູ້ນີ້ກໍກິນແລ້ວ ບັດເຂົາເມືອເຮືອນເຂົາຕານກໍເອົາກິນອີກແລ້ວ. ໂອ້ ເຄີຍສູ້ເພິ່ນແຮ່ງໜັກກວ່າເກົ່າອີກ. ເອີ ໂດຍ. ໂອ້ໂຫ ໂອ້ໂຫ ພີ່ນ້ອງເອີຍ ນັ້ນແຫຼະຊິບໍ່ໃຫ້ສູ້ນະລູກ. ເອີ ຄັນເຄີຍສູ້ເພິ່ນແຮ່ງກິນສອງເທື່ອ. ມາສູ້ກໍກິນຄວາຍ ຖ້າມາຂໍບໍ່ມີຄວາຍກໍໄດ້. ຄວາຍຄືດຽວແຫຼະ ມື້ຂໍຄືໝູ. ເອີ ໝູ ແຕ່ວ່າເຮັດດອງລະຕ້ອງຄວາຍເນາະ. ຄວາຍໝົດ ກິນອັນນັ້ນງົວບໍ່ໄດ້ ຮີດຫັ້ນ. ເອີ ມີແຕ່ຄວາຍ. ໂອ້ ຄວາຍໂຕໜຶ່ງປະມານ 10 ລ້ານຫາ 20 ລ້ານ. 10 ປາຍລ້ານ. 10 ປາຍລ້ານ ໜັກກວ່າງົວອີກ. ເອີ ເນາະ ໜັກແຫຼະ ງົວມັນບໍ່ໜັກປານໃດ. ເອົາ ພີ່ນ້ອງມາເດີ ຄັນຜູ້ໃດຢາກໄດ້ສາວບ້ານດົງນາຄຳໄປເປັນຄອບເປັນຄົວນີ້ ຄວາຍຢ່າງດຽວ ບໍ່ມີຄຳວ່າງົວອີກ. ເອີ ເນາະ ປາກເວົ້າໜ່ອຍດູ. ເອີ ໃຫ້ເວົ້າຫຍັງ? ຄວາຍນີ້ຢູ່ນີ້ມີແລ້ວບໍ່? ລ້ຽງໄວ້ຢູ່ບໍ່? ບໍ່ມີແລ້ວເນາະ. ເອົາໄປຊື້ຢູ່ຊິໄດ້ຈັກບາດນີ້? ເອົາທາງຄົວພຸ້ນແຫຼະ ຫາຊື້ເອົາ. ໂອ້ຍ ຊື້ແຕ່ຊີ້ນມັນມາໄດ້ບໍ່? ບໍ່ໄດ້ ເປັນໂຕເລີຍລູກ. ໂອ້ ຮຽບຮ້ອຍ ສະແດງວ່າຄວາຍຍ່າງຕາມຫຼັງມາໂດໂດເລີຍແມ່ນບໍ່? ໂດຍ. ໂອ້ ບາດ ເຮັດແນວໃດຈັ່ງຊິໄດ້ເປັນເຂີຍບ້ານດົງນາຄຳເນາະ. ໂອ້ ເນາະ ຄວາຍນ້ອງໜຶ່ງກໍໄດ້ບໍ່ແມ່? ນ້ອງໜຶ່ງ ສອງນ້ອງນີ້ແຫຼະ. ປາສອງນ້ອງອີກບາດນີ້. ນ້ອຍຫຼາຍກໍບໍ່ເອົາ. ນ້ອຍຫຼາຍກໍ ມັນບໍ່ກຸ້ມເຖົ້າແກ່ເດ້ຊັ້ນ. ມັນບໍ່ກຸ້ມເຖົ້າແກ່ ເຖົ້າແກ່ລຸງຕາຫຼາຍເນາະ. ເອີ ຫຼາຍ. ເອົາ ເພິ່ນວ່າຮີດລາວເຖິງເດ້ພີ່ນ້ອງ ແບບຊິໄດ້ກິນຄວາຍເດ້. ເອີ ເອົາ ຈັ່ງໃດກໍສູ້ໆເດີ ຜູ້ໃດຢາກມາເປັນເຂີຍບ້ານດົງນາຄຳເດີ. ແຕ່ວ່າຄັນໄດ້ເປັນເຂີຍແລ້ວກໍຄຸ້ມເດ້ພີ່ນ້ອງ ນາເຂົາເຈົ້ານີ້ເຂົ້າງາມ. ເອີ ແລ້ວຈັ່ງຍົວະແມ່ເຖົ້າ ຍົວະພໍ່ເຖົ້າ ຂາຍເຂົ້າເອົາ. ເອີ ໃຊ້ແຜນບໍ່ຕຽງໂລດເດ້ ເຫັນບໍ່ ພໍ່ເຖົ້າແມ່ເຖົ້າຍິ້ມຢູ່ ໃຈດີອີກ. ເອີ ເອົາ ຜູ້ໃດຢາກເປັນເຂີຍດົງນາຄຳ ສູ້ເດີເນາະ ຕ້ອງສູ້ເດ້ເນາະ. ຕ້ອງໝັ້ນບໍ່ ເປັນເຂີຍບ້ານດົງນາຄຳ ໝັ້ນບໍ່? ໃຫ້ໝັ້ນນີ້ແຫຼະ. ໃຫ້ໝັ້ນແດ່. ເຮັດນາບໍ່ເປັນເດ້ ເປັນໄດ້ບໍ່? ບໍ່ໄດ້. ເອົາ ບໍ່ໄດ້ອີກ. ເອົາຈັ່ງຊີ້ຊະ ເພື່ອບໍ່ໃຫ້ມັນຍາກເນາະ. ຖ້າຜູ້ໃດຢາກມາເປັນເຂີຍ ໃສ່ສູດບໍ່ຕຽງກໍໄດ້. ຖ້າວ່າຂີ້ຄ້ານເຮັດນາ ມີຫຍັງພໍ່ເຖົ້າກໍໃຫ້ພໍ່ເຖົ້າແມ່ເຖົ້າສະບາຍ. ຊິບອກໃຫ້ ບອກສູດໃຫ້ເດີພີ່ນ້ອງເດີ. ມາແລ້ວພາແມ່ເຖົ້ານີ້ມາ. ແມ່ເຖົ້າມີນາຈັກຜືນ? ມີຜືນດຽວນ້ອຍ. ມີຜືນດຽວ ມີຜືນດຽວນ້ອຍໜຶ່ງເນາະ. ເອີ ເພື່ອບໍ່ຢາກໃຫ້ແມ່ເຖົ້ານີ້ລຳບາກເນາະ ລຳບາກ ຕື່ນມາພັດໄປເຮັດໄຮ່ເຮັດນາ ຕາກແດດ ໜ້າແລ້ໜ້າດຳຫັ້ນນະ. ໂດຍ ເອີ ຜູ້ໃດມາເປັນເຂີຍໃສ່ສູດບໍ່ຕຽງກໍໄດ້ ພາແມ່ເຖົ້າຂາຍໂລດໃນປີທຳອິດນະ. ຂາຍນາ ແລ້ວກະແມ່ເຖົ້າກໍຊິສະບາຍ ພໍ່ເຖົ້າກໍຊິໄດ້ຢູ່ສະບາຍ ບໍ່ໄດ້ເຮັດນາ. ເອີ ແລ້ວກະເມຍກໍບໍ່ ຂາຍນາ ແມ່ເຖົ້າຊິກິນຫຍັງບັດນີ້? ເອີ ສຸດທ້າຍລູກເຂີຍວ່າຊິຢ່າຊະເນາະ ມາພາແມ່ເຖົ້າຂາຍນາຊະ. ບໍ່ເອົາແລ້ວ ລູກເຂີຍມາຂາຍນາຊິບໍ່ເອົາ ເນາະ ເນາະ. ມາໄຖນາຊ່ອຍໄດ້ຢູ່ເນາະແມ່ເນາະ ມາໄຖນາຊ່ອຍ ມາໄຖນາຊ່ອຍຊິໄດ້ຢູ່ ຊິໄດ້ຢູ່ເຂີຍເດນັ້ນ. ຄັນໄຖ ຄືລູກນີ້ຂັບບໍ່ເປັນອີ່ຫຼີກໍລົດໄຖ. ສົມມຸດວ່າເຂີຍໃນເມືອງເຂົາເຈົ້າມາ ບໍ່ເຄີຍຂັບລົດໄຖຈັກເທື່ອນີ້ ພໍ່ເຖົ້າຂັບກໍໄດ້ຕິເນາະ. ພໍ່ເຖົ້າໄຖນາຄາດນາແລ້ວ ແລ້ວລູກເຂີຍຈັ່ງດຳ. ໄດ້ ໄດ້ຢູ່ເນາະ. ບັດເຖົ້າໄດ້ຫາຍໄປຊະ ລູກເຂີຍບໍ່ເປັນລະ ຈ້າງແລ້ວບັດນີ້. ຝຶກເອົາແມ່ ແຕ່ກ່ອນເຂົາເຈົ້າຍັງຝຶກງົວຝຶກຄວາຍເດ້ຊັ້ນນະ. ໂດຍ ເອີ ງົວຄວາຍເຂົາເຈົ້າຝຶກປີໜຶ່ງສອງປີມັນກໍຍັງເປັນ. ຄົນນະມັນຕ້ອງເປັນແຫຼະ. ເອີ ມາເປັນເຂີຍບ້ານເຮົາແຫຼະ. ເອີ ເນາະພໍ່ ຟັງສຽງພໍ່ແດ່ໜ້ອຍໜຶ່ງ. ພໍ່ຢາກໄດ້ລູກເຂີຍໄທບ້ານເລີ? ຖ້າບ້ານໃດກໍເອົາໝົດ. ຖ້າບ້ານໃດກໍເອົາເບິດເນາະ. ເອີ ມີຈອງໄວ້ໃນສາຍຕາຢູ່ບໍ່? ບໍ່ມີ. ບໍ່ມີເນາະ ແລ້ວແຕ່ລູກສາວແມ່ນບໍ່? ແລ້ວແຕ່. ເອີ ເອົາ ລູກສາວຕັ້ງໃຈເລືອກເລີຍເດີ ຢ່າໃຫ້ພໍ່ແມ່ຜິດຫວັງເດີ. ບໍ່ມີຜູ້ເອົາ. ບໍ່ມີ ວ່າເປັນຕາສົງສານຂະໜາດ. ເອີ ຢູ່ນີ້ເຂົາເຈົ້າເວົ້າຄ່າດອງນີ້ຕິດຕາມນ້ຳໜັກບໍ່? ຮະ ໄດ້ປຽບເລີຍໄດ໋ນີ້ນ້ອງ ໄດ້ປຽບເລີຍໄດ໋. ບໍ່ ແລ້ວແຕ່ພໍ່ແມ່. ໂອ້ ແລ້ວແຕ່ພໍ່ ຂຶ້ນແຕ່ ແລ້ວແຕ່ພໍ່ແມ່ບໍ່ຢູ່ພີ້ນະ? ແມ່ນ. ເອີ ລູກບໍ່ມີສິດ. ລູກບໍ່ມີສິດເລີຍ. ແມ່ນ. ສົມມຸດມັກດຽວ ມັກດຽວສ່ຳໃດກໍຢ່າແມ່ນບໍ່? ແມ່ນ. ຄັນມາແລ້ວພໍ່ແມ່ເວົ້າວ່າ ຄ່າດອງ 2 ລ້ານໄດ໋ ບໍ່ນ້ອຍໃຈບໍ່? ນ້ອຍໃຈແຫຼະ. ຄືຖືກແທ້ໂອຕິ. ແມ່ນ. ເອີ ຢ່າງນ້ອຍກໍຈັກ 2 ລ້ານ 5 ເນາະ. ຢ່າງໜ້ອຍກໍ 20 ລ້ານ. ອ່ະ ຂຶ້ນໜ້ອຍໜຶ່ງ. ຢ່າງໜ້ອຍກໍບໍ່ມີຄຳກໍ ໂອ້ 20 ລ້ານນີ້ກໍຖືວ່າທຳມະດາສຸດແລ້ວໄດ໋ ແຕ່ງເມຍຊຸມື້ນີ້ໄດ໋ ພີ່ນ້ອງເອີຍ. ເອີ ຜູ້ໃດໄດ້ 20 ລ້ານນີ້ຖືວ່າສຸດຍອດລະ. ອີຫຼ້າເດ້ ເອົາບໍ່ 20 ລ້ານ? ເອົາ ຍັງບໍ່ມີຜູ້ເອົາເດ້. ຍັງບໍ່ມີຜູ້ເອົາ ເອົາ ຕອບໄວແທ້ ຫຼິ້ນໂຕໜ້ອຍໜຶ່ງ. ເອີ ກໍຫຼິ້ນໂຕໜ້ອຍໜຶ່ງ ແລ້ວວ່າ ເອີ ຄິດເບິ່ງກ່ອນ ນ້ອງຄິດເບິ່ງກ່ອນ ວ່າຊັ້ນລະບໍ່? ເອົາລະ ໂອ້ຍ ແມ່ນອີຫຍັງວະ? ຢ້ານບໍ່ໄດ້ຜົວ. ເອີ ເອົາ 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 ສຸດຍອດ ສຸດຍອດ ນີ້ໄດ໋ ຄ່າດອງສ່ຳນີ້ນີ້ນະ ເຮົາເຮັດຫຍັງເປັນແດ່? ໜຶ້ງເຂົ້າເປັນຢ່າງດຽວ. ໜຶ້ງເຂົ້າເປັນຢ່າງດຽວ. ໝໍ້ໜຶ້ງບໍ່ເຄີຍໄໝ້ຕິ? ໄໝ້ເຕີບ ໄໝ້ເຕີບ. ໂອ້ຍ ພີ່ນ້ອງເອີຍ ເອີ ບໍ່ໄໝ້ ແຕ່ກົ້ນມັນດຳ. ກົ້ນມັນດຳຊື່ໆ ແມ່ນ ຄິດເອົາເດີ ຍ່າເດີ ຝາກໄວ້ເດີ. ເຮັດກິນກໍບໍ່ເປັນ. ເຮັດກິນກໍບໍ່ເປັນ ຍ່າເຮັດເອງ. ເອີ ສະໄໝນີ້ບໍ? ເອີ ເອົ້າ ກໍລູກເຂີຍກໍໄຖນາບໍ່ເປັນ ດຽວກໍພໍ່ເຖົ້າໄຖເອງ. ເອີ ເອີ ລູກໃພ້ອັນເມືອພຸ້ນວ່າ ເຮັດກິນບໍ່ເປັນໃດ໋ ຍ່າເຮັດເອງ ເດີຊະ ວ່າກະເຈົ້າກັນ. ຊຸມື້ນີ້ ຢູ່ໆກັນໄປ ດຽວມັນເປັນເອງ ເຊື່ອໂລດ. ຕອນທີ່ຢູ່ນຳພໍ່ນຳແມ່ ບາງເທື່ອເຮັດກິນນີ້ບໍ່ເປັນໄດ໋ເນາະແມ່ເນາະ. ໂດຍ ແຕ່ວ່າບັດເວລາແຕ່ງງານໄປ ມັນຈຳເປັນໄດ໋ບັດນີ້ ເພາະວ່າເພິ່ນຢູ່ກັບຜົວເດ້ ຢູ່ແຕ່ສອງຄົນເດ້ ນິ່ງໃຜບໍ່ໄດ້ເດ້ເນາະ. ຈຳເປັນບາດນີ້ ໜໍ່ໄມ້ບໍ່ເຄີຍໄປຫາກໍໄດ້ໄປແລ້ວບາດນີ້. ແມ່ນ. ເຂົ້າປ່າບໍ່ເຄີຍເຂົ້າກໍໄດ້ເຂົ້າແລ້ວບາດນີ້ ຈາກເລັບຕີນເລັບມືຂາວໆງາມໆແບບຊີ້ ກໍເລີ່ມແລ້ເລີ່ມດຳແລ້ວບາດນີ້. ຈາກທີ່ເຄີຍທາຂະແປ້ງຂາວໆ ປາກແດງໆ ກໍເລີ່ມຊິບໍ່ມີເວລາຫວີຜົມບາດນີ້. ລູກນ້ອຍມາຕື່ມອີກແຮງຄັກແມ່ນບໍ່ແມ່? ໂດຍ. ນັ້ນ ຕ້ອງໄດ້ຜ່ານຈຸດນັ້ນ ເພື່ອຊິໄດ້ມາແຕ່ງຕົວງາມໆອີກ. ພໍດີອາຍຸ 50 ລະ ເນື້ອຫ່ຽວໜັງຍານລະນ້ອງເອີຍ. ແລ້ວບໍ່ແຕ່ງລະ ຫາໝາກມາຄ້ຽວຊະບາດນີ້. ເອົາ ອັນນີ້ຝຶກໄວ້ພີ່ນ້ອງ ແລ້ວກໍຮູ້ໄວ້ ເພາະວ່ານ້ອງໆຕ້ອງໄດ້ຮຽນຮູ້ປະສົບການຈາກພໍ່ແມ່. ເວົ້າໃຫ້ຟັງນີ້ໜ້າຈະບໍ່ເຊື່ອດອກ ແມ່ນບໍ່? ຖ້າບໍ່ເຈີກັບຕົວເອງ. ແມ່ນ. ພໍ່ແມ່ເວົ້ານີ້ ແມ່ນລະ ສະໄໝອີເມະ ບໍ່ແມ່ນສະໄໝຕູ ຊັ້ນແຫຼະ. ສະໄໝແຕ່ເພິ່ນ ກໍລອງເບິ່ງ ແຮງໃຊ້ເງິນຫຼາຍໄດ໋ຊ່ວງນີ້ໄດ໋. ເຂົ້າແປ້ງກໍແພງ ເຄີຍຊື້ບໍ່? ເຄີຍ. ເຂົ້າແປ້ງຊື້ແພງສຸດກ່ອງຈັກພັນ? ແສນປາຍນີ້ເສີຍ. ຮອດແສນບໍ່? ຮອດ. ຮອດ. ອ້າຍນີ້ບໍ່ຮອດ ບໍ່ເຄີຍອັນຖືກເຄື່ອງສຳອາງ. ແພງບໍ່? ຜູ້ສາວບໍ່? ງາມມາແຕ່ ເອີ້ນມາດູ ພໍ່ແມ່ປັນເຮີ. ໂອ້ຍ ມັນກໍບໍ່ໄດ້ງາມປານນັ້ນດອກແມ່ເອີຍ. ຄົນເຮົາມັນງາມ ມັນງາມຈາກໃຈ. ມັນງາມອອກຈາກຂ້າງໃນ ເປັ່ງປະກາຍອອກມາເປັນມິດຕະພາບແບບຊີ້ແຫຼະ. ນ້ອງໆກໍເລີຍ ລູກນີ້ແຫຼະເປັນຜູ້ແຕ່ງໃຫ້ເຂົາເຮັດເບິດ ເມື່ອຄືນນີ້ກໍໄດ້. ມາຂາຍໜ້າເຂົາເຈົ້າຊະ ເຂົາເຈົ້າບໍ່ໄດ້ມີເງິນຫຍັງດອກພີ່ນ້ອງເອີຍ. ບ່າວຕຽງນີ້ແຫຼະເອົາໃຫ້ຮະ ແລ້ວກໍເອົາໄປແຈກຜູ້ບ່າວ. ແລ້ວກໍຄົນກໍມາຄອມເມັນວ່າ ຂາຍມັນຕົ້ນໄດ້ຫຼາຍເນາະ ວ່າ ຄອມເມັນແຮງໂພດ. ມັນແມ່ນຄວາມຈິງເນາະ. ຕື່ນມື້ເຊົ້າມາກິນຫຍັງ? ກິນໝີ່ ວ່າແຫຼະ. ບໍ່ໄດ້ກິນເລີຍ. ບໍ່ໄດ້ກິນຮອດເຂົ້າພີ່ນ້ອງ ເງິນຊິຊື້ໝີ່ຍັງບໍ່ມີ. ຊິເຕີມນ້ຳມັນລົດກໍຍັງບໍ່ມີ. ຝາກມາໃຫ້ຜູ້ສາວແດ່ເດີ ນ້ອງໄລກັບນ້ອງເສີຍ. ໜ້າຮັກທຸກຄົນ ຄ່າດອງນີ້ມາຕິດເປັນກິໂລເອົາເດີ. ເອົາ 4 ໂລພໍ 4 ໂລ. ເອົາ ດຽວອ້າຍຖາມອີກໜ້ອຍໜຶ່ງ ຖ້າສົມມຸດວ່າມີຜູ້ບ່າວຫຼໍ່ໆມາເລາະບ້ານເຮົາ ພວກເຈົ້າເປັນໝູ່ກັນແມ່ນບໍ່? ແມ່ນ. ຄົບກັນມາຈັກປີລະ? ເປັນໝູ່ກັນມາຈັກປີລະ? 4-5 ປີແລ້ວ. 4-5 ປີລະ ຮູ້ໃຈກັນຄັກແລ້ວເນາະ. ແມ່ນ. ໄປໃສໄປນຳກັນແມ່ນບໍ່? ແມ່ນ. ຖ້າສົມມຸດວ່າຜູ້ບ່າວຜູ້ນັ້ນ ພວກເຈົ້າມັກນຳກັນເບິດສອງເລີຍ ຊິເຮັດແນວໃດ? ຊິໃຫ້ຜູ້ໃດເອົາ? ເອົານຳດຽວ. ປາດ ນັ້ນກໍໄດ້ຕິ? ໄດ້. ໄດ້. ໂອ້ຍ ເຮັດໃດໄປແຍກຫ້ອງກັນແນວໃດບາດນີ້? ເອົາ ໄປຢູ່ເຮືອນຫຼັງດຽວ ໄປແຍກຫ້ອງກັນແນວໃດບາດນີ້? ຢູ່ໃນຫ້ອງດຽວກັນເລີຍ ຕາຍ ຫຼືວ່າປ່ຽນຫ້ອງເອົາ? ຮະ ຜູ້ໜຶ່ງເອົາວັນຈັນ ຜູ້ໜຶ່ງເອົາວັນຄານແມ່ນບໍ່? ແລ້ວກໍປ່ຽນພຸດ ພະຫັດ ສຸກ ເສົາ ອາທິດ. ໂອ້ ມັນຄີກເດ້ເນາະ ກໍຕ້ອງໄດ້ສະຫຼັບແລ້ວບາດນີ້ ໄດ້ປ່ຽນ. ເຄີຍໄດ້ຍິນນິທານບໍ່? ນິທານທີ່ເພິ່ນເວົ້າວ່າ ຜູ້ຊາຍມີເມຍຫຼາຍຄົນຫັ້ນນາ ເຂົາເຈົ້າຈະເອົາຜ້າຂະມ້າໄປພາດໄວ້ ຜ້າຂະມ້າພາດຫ້ອງໃດແຫຼະ ຜູ້ນັ້ນໝານ. ເຄີຍໄດ້ຍິນບໍ່? ບໍ່. ບໍ່ເຄີຍເນາະ. ບໍ່ເຄີຍເບິ່ງນິທານ. ເອົາ ດຽວພວກເຈົ້າມີຜູ້ບ່າວທີ່ເຈົ້າຖືກໃຈກໍຊິໄດ້ຖືກກັນພາດຜ້າຂະມ້າວ່າຊັ້ນແຫຼະ. ເອົາ ຫຍອກນ້ອງໆ ພີ່ນ້ອງເອີຍ ຫຍອກນ້ອງໆ. ເອົາ ຂອບໃຈ ຂອບໃຈນ້ອງໆຫຼາຍໆ. ບ້ານດົງນາຄຳກໍເປັນບ້ານໜຶ່ງທີ່ວ່າ ຄັນຊິວ່າແນວໜຶ່ງກໍເປັນບ້ານຊົນເຜົ່າລາວເທິງບໍ່ແມ່? ແມ່ນ. ເປັນບ້ານຊົນເຜົ່າລາວເທິງເນາະ. ແຕ່ວ່າລາວເທິງຢູ່ນີ້ ເຂົາເຈົ້າຊິເວົ້າແປກຢ່າງໜຶ່ງກໍຄື ກິນເຂົ້າຊິບໍ່ໄດ້ວ່າເຈົ້າວ່າແມ່ນບໍ່? ກິນເຂົ້າຈະໂດຍ ຈະໂດຍ ຈັ່ງນີ້ເນາະ. ຮູ້ຢູ່ບໍ່? ຮູ້. ຫູຄືມິດຈີ່ຢູ່. ອັນນີ້ໂຕຫຍັງ? ໂຕໝາ ອາເຈົ້າ. ສະແດງວ່າລຸ້ນນີ້ນີ້ເກືອບຊິບໍ່ໄດ້ເວົ້າແລ້ວໄດ໋ນີ້ເນາະ. ເວົ້າໄດ້ ບໍ່ເຄີຍເວົ້າຜູ້ໄທນະ ມີແຕ່ເວົ້າພາສາລາວເທິງ. ເອີ ກໍເວົ້າຢູ່ເນາະ ພາສາລາວເທິງນີ້ເນາະ. ອັນນັ້ນເດ ອັນນອນອຸຍລຸຍຢູ່ຫະ? ອາລີ. ອາລີ. ເອີ ອັນໂຕທາງຫຼັງພຸ້ນເດ ພຸ້ນໆໆ ດຣວຍ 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 ດຣວຍ. ເອີ ກໍເປັນຢູ່ເນາະ ເຈົ້າກໍເນາະ. ເປັນ ກໍເວົ້າຢູ່ຕະຫຼອດ. ເວົ້າຢູ່ເນາະ. ແມ່ນ. ແຕ່ຄັນມີແຂກມີຄົນມາທາງນອກແຫຼະ ເຮົາກໍເວົ້າລາວ. ແມ່ນ. ແຕ່ວ່າເວລາເຮົາລົມເປັນໝູ່ຄູ່ແບບຊີ້ ກໍລົມພາສາລາວເທິງຫວາ? ແລ້ວຢູ່ແຖວນີ້ມີບ້ານໃດແດ່ທີ່ເປັນລາວເທິງຄືເຮົາ ທີ່ເວົ້າພາສາໄທເຮົາ? ບ້ານກະບົງກໍສ່ວນຫຼາຍເຂົາຈະເວົ້າຜູ້ໄທ. ເຂົາປ່ຽນແລ້ວ. ອໍ ປົນກັນບໍ່ພໍ່? ມັນຢູ່ສະຫຼັບປົນກັນເນາະ. ສະຫຼັບ. ຄືຊາວບ້ານເຮົານີ້ກໍສະຫຼັບຫຼາຍແລ້ວໄດ໋. ເອົາມາເປັນ ບາງເທື່ອພັດເອົາຜົວເອົາອີ່ຫຍັງເນາະ ສ້າງຄອບຄົວຈາກຄົນທາງນອກແດ່. ສ່ວນຫຼາຍລະ ໝູ່ລຸ້ນເຈົ້າເອົາຜົວຫຼາຍແລ້ວບໍ່? ຍັງ. ຍັງ ຍັງບໍ່ມີໃຜເອົາ. ຍັງບໍ່ມີໃຜເອົາ ຊິເຖົ້າຂ້າງບ້ານກັນຈົນເບິດແມ່ນບໍ່? ແມ່ນ. ບໍ່ມີໃຜເອົາ. ຂີ້ຮ້າຍ ບໍ່ມີໃຜເອົາ. ເອົາຄ່າດອງໜ້ອຍເນາະ. ເອີ. 20 ລ້ານແມ່ຂ້ອຍບອກ. 20 ລ້ານ ເອົາ ຈັດໄປຄ່າດອງ 20 ລ້ານມາ. ເອີ ມາໂລດ. ແລ້ວສ່ວນຫຼາຍຄົນບ້ານນີ້ນີ້ ຊາພວກນ້ອງເຫັນ ເປັນຄົນມາເປັນເຂີຍນີ້ນະ ເປັນຄົນໃນບ້ານ ຫຼື ຄົນນອກບ້ານ? ຄົນນອກແດ່ ຄົນໃນບ້ານແດ່. ສັດສ່ວນຕົວໃດຫຼາຍກວ່າ? ບ້ານນອກແດ່. ບ້ານນອກ. ເຂດນອກເນາະ. ແມ່ນ. ເອີ. ໃນບ້ານນະ ໄກແລ້ວຊິເອົາດຽວ. ເພາະວ່າດຽວນີ້ເສັ້ນທາງມັນເຂົ້າງ່າຍເດ້. ແມ່ນ. ເສັ້ນທາງເຂົ້າງ່າຍ ແລ້ວກໍມີ ເຂົ້າງ່າຍແລ້ວ ແອວຊິຫັກ. ແລ້ວກໍມີໂອກາດ ແບບວ່າຈັກໜ້ອຍນີ້ແຮ່ງເຕັກນີ້ລະ ຈັກໜ້ອຍນີ້ ທາດດຳເຮົາດັງແລ້ວ ຕອນນີ້ເລີ່ມດັງແລ້ວ ບ່າວຕຽງຄຳມາຖ່າຍ ມັນດັງແລ້ວກະຜູ້ບ່າວກະຊິມາຫຼາຍກວ່າເກົ່າ ກະສຸດທາງເລືອກ ເຊື່ອອ້າຍໂລດ. ຜູ້ບ່າວຊິບໍ່ເລືອກນ້ອງນີ້. ໂອ້ຍເນາະ ຜູ້ບ່າວເອີຍ ຈັ່ງໃດກະຄ່າດອງຖືກໆໜຶ່ງ ມາແຕ່ງເອົາຊະເດີ ມາແຕ່ງເອົາ. ບັດນີ້ຖາມອີກຢ່າງໜຶ່ງຊະເນາະ ກະເທີນລົມເລື່ອງຮີດຄອງ ກະເທີນລົມເລື່ອງຮີດຄອງຄ່າດອງອີ່ຫຍັງລຽບຮ້ອຍລະ ໃຫ້ເຂົາຊ່າເຂົາລືໄປເລີຍ ສາວບ້ານດົງນາຄຳນີ້ນະ. ເຂົາຊິດ່າຕິບໍ? ບໍ່ດ່າ ບໍ່ດ່າ ເຊື່ອອ້າຍໂລດ ບໍ່ດ່າ ເຂົາຊິຊ່າຊິລື. ຖ້າສົມມຸດມີຜູ້ບ່າວໄທ ເອົາ ເວົ້າຈັ່ງຊີ້ຊະ ເພາະວ່າບ້ານເຮົາມັນເລີ່ມດັງແລ້ວເດ້ ໂດຍ ເລີ່ມມີຄົນຮູ້ໄປທົ່ວໂລກລະເນາະ ແຖວຝັ່ງໄທກໍສົນໃຈຫຼາຍລະ ພະທາດດຳ ຫຼືວ່າພະທາດອິນພົມສິງນີ້ ຄືຄົນຮູ້ຫຼາຍລະ ຜູ້ບ່າວໄທຊິມາທ່ຽວຫຼາຍ ກໍຊິເອົາບໍ່? ຄັນຜູ້ບ່າວໄທລົມຊິເອົາບໍ່? ເອົາ. ເອົາ ຄ່າດອງແພງເດ້ລູກເອີຍ. ເອົາ. ໂອ້ ເປັນເງິນບາດເດ້ເນາະ ບັດນີ້ເນາະ. ເອີ ໂອ້ ຜູ້ບ່າວໄກລະຄ່າດອງແພງ. ເອີ ກັບບ້ານກໍ 20 ລ້ານເດ້ນີ້. ເອີ ກັບບ້ານ ອັນນີ້ເຂີຍກັບບ້ານ. 20 ລ້ານ. ຄັນເຂີຍອັນນອກບ້ານເດ້ບັດນີ້? 50 ລ້ານ. 50 ລ້ານ. ຄັນເຂີຍຕ່າງປະເທດເດ້ບັດນີ້? ເອົາກວ່ານັ້ນອີກ. ເອົາກວ່ານັ້ນອີກບັດນີ້ເນາະ. 400 ລ້ານ. ໂອ້ ແຕ່ວ່າເອົາແລ້ວເຂົາເຈົ້າເອົາເມືອໃດ໋. ເອົາແຕ່ເມືອ. ເອີ ເຂົາເຈົ້າເອົາເມືອ ຢູ່ນີ້ນີ້ ຮີດນີ້ ຄືຕ້ອງເມືອເຮືອນຜົວແມ່ນບໍ່? ໂດຍ. ເອີ ຕ້ອງເມືອເຮືອນຜົວເດ້ພີ່ນ້ອງ. ເອົາ ຈັ່ງໃດຜູ້ໃດຢາກໄດ້ສາວດົງນາຄຳ ໂດຍສະເພາະຜູ້ບ່າວໄທເດີ ສົນໃຈທັກໄດ້ ຄ່າດອງມາລົມກັບແມ່ ລູກສາວບໍ່ກ່ຽວ. ລູກສາວບໍ່ມີສິດ. ແມ່ເວົ້າເທົ່າໃດແລ້ວກໍລຽບຮ້ອຍພີ່ນ້ອງເອີຍ ລົມກັບແມ່ຢ່າງດຽວ. ຄັນຊັ້ນແລ້ວ ບ່າວຕຽງຄຳບອກແລ້ວວ່າ ໃຫ້ເຂົ້າພໍ່ກັບແມ່ມາແລ້ວເອົາຂອງຝາກຂອງຕ້ອນມາໃຫ້ເພິ່ນໂລດ ຍົກເວັ້ນບຸນກັບຫວາຍເນາະ ແນວອື່ນຕ້ອນໄດ້. ບຸນກັບຫວາຍກັບປູແດງຢູ່ນີ້ມີແລ້ວ. ເອີ ເອົາຢູ່ພີ້ລະ ກິນຢູ່ພີ້ເລີຍ ອັນນັ້ນນະ.